ທ່ານນາຍົກລັດຖະມົນຕີກໍໄດ້ມີການເຄື່ອນໄຫວຢ້ຽມຢາມ ແລະ ກໍເຮັດວຽກຢູ່ທີ່ທາງເມືອງທ່າແຕງ. ໃນຄ່ຳວັນທີ 9 ມີນາທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ກໍໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງທ່າແຕງ ແຂວງເຊກອງ ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງແຂວງເຊກອງ, ທ່ານ ແສງລາຕີ ຫຼອມຍາເດດ ວ່າການເຈົ້າເມືອງທ່າແຕງ ພ້ອມກັບການນຳຂັ້ນແຂວງ ແລະ ຂັ້ນເມືອງໃຫ້ການຕ້ອນຮັບຢ່າງອົບອຸ່ນ. ສຳລັບການລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງທ່າແຕງໃນຄັ້ງນີ້, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະຈາກທາງສູນກາງ ກໍໄດ້ເຂົ້າຢ້ຽມຢາມບໍລິສັດອິນແປງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ກໍຄືໂຮງງານເຊກອງວາຍ ຢູ່ທີ່ບ້ານຫ້ວຍຊາຍ ເພື່ອຮັບຟັງການລາຍງານໂດຍຫຍໍ້ຈາກທາງບໍລິສັດ ເປັນຕົ້ນແມ່ນປະຫວັດຄວາມເປັນມາຂອງໂຮງງານເຊກອງວາຍ ເຊິ່ງເລີ່ມແຕ່ຂັ້ນຕອນຂອງການຜະລິດເຫຼົ້າວາຍເອງ ມີຢູ່ສີ່ຢ່າງ ທີ່ໄດ້ຮັບເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນໂອດອບຂອງເມືອງ ກໍຄືຂອງແຂວງ, ການຜະລິດເຫຼົ້າວາຍໝາກຂາມປ້ອມ, ເຫຼົ້າວາຍໝາກຈັນ, ເຫຼົ້າວາຍໝາກໜອດ, ເຫຼົ້າວາຍໝາກກ້ວຍ, ມາຮອດປັດຈຸບັນໄດ້ມີການຜະລິດເພີ່ມຂຶ້ນສອງຢ່າງ ກໍຄືເຫຼົ້າວາຍກາເຟ ແລະ ເຫຼົ້າວາຍໝາກຂາມປ້ອມພິເສດນັ້ນເອງ ແລະ ກໍຍັງໄດ້ຮັບຟັງປະຫວັດຄວາມເປັນມາຂອງທາງບໍລິສັດ ໂຮງງານປຸງແຕ່ງແປ້ງມັນຕົ້ນຄູນມີໄຊຈຳກັດຜູ້ດຽວ ເປັນຜູ້ຜະລິດ ແລະ ສົ່ງອອກຜະລິດຕະພັນແປ້ງມັນຕົ້ນທີ່ມີຫຼາຍທີ່ສຸດໃນແຂວງເຊກອງ ທີ່ນຳໃຊ້ວັດຖຸດິບຫຼັກກໍຄືມັນຕົ້ນດິບ ຜະລິດອອກເປັນແປ້ງ. ຍ້ອນວ່າການຜະລິດມັນຕົ້ນຂອງພໍ່ແມ່ປະຊາຊົນນັບມື້ນັບຫຼາຍຂຶ້ນໃນແຕ່ລະປີ, ນຳມາຜະລິດເພື່ອຂາຍພາຍໃນ ແລະ ສົ່ງອອກໄປຕ່າງປະເທດ, ໂດຍມື້ໜຶ່ງສາມາດຜະລິດມັນດິບໄດ້ 354 ໂຕນ, ເປັນແປ້ງ 80 ໂຕນຕໍ່ມື້, ໂດຍສະເລ່ຍ 24 ຊົ່ວໂມງນັ້ນເອງ. ສຳລັບຂະບວນການນີ້ແມ່ນເລີ່ມຜະລິດຕາມລະດູການເກັບກູ້ຜົນລະປູກຂອງປະຊາຊົນ, ເຊິ່ງເຮັດໃຫ້ໃນປີ 2024 ຜ່ານມາ ສາມາດຜະລິດແປ້ງມັນຕົ້ນໄດ້ທັງໝົດ 152,000 ໂຕນ, ຄິດເປັນມູນຄ່າແມ່ນ 263 ຕື້ກີບນັ້ນເອງ. ເຊິ່ງວ່າໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍຍັງໄດ້ສະແດງຄຳຍ້ອງຍໍຊົມເຊີຍ, ພ້ອມທັງໄດ້ໃຫ້ທິດຊີ້ນຳບາງບັນຫາ ເປັນຕົ້ນກໍຄື ໃຫ້ເອົາໃຈໃສ່ປັບປຸງຂອດການອະນຸມັດການລົງທຶນ ໃຫ້ໄປຕາມທິດຊີ້ນຳຂອງກົມການເມືອງສູນກາງພັກ ແລະ ລັດຖະບານ ເພື່ອແນໃສ່ດຶງດູດ ແລະ ຍາດແຍ່ງເອົາການລົງທຶນເຂົ້າມາແຂວງໃຫ້ຫຼາຍຂຶ້ນ. ໃນນີ້, ໂຮງງານເຊກອງວາຍ ໃຫ້ເລັ່ງໃສ່ພັດທະນາພື້ນຖານໂຄງລ່າງ, ເສັ້ນທາງເຂົ້າຫາໂຮງງານ, ຊຸດປ້ອງກັນຂອງພະນັກງານ, ການປັບປຸງສະຖານທີ່, ຂອດການບໍລິການ, ການຜະລິດໝາກໄມ້ຕ່າງໆ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ສືບຕໍ່ປົກປັກຮັກສາໂຮງງານ ແລະ ມູນເຊື້ອການຜະລິດເຫຼົ້າວາຍຕ່າງໆ. ສ່ວນບໍລິສັດໂຮງງານປຸງແຕ່ງແປ້ງມັນຕົ້ນ ແມ່ນໃຫ້ເອົາໃຈໃສ່ຊຸກຍູ້ ແລະ ຈັດສັນເນື້ອທີ່ການຜະລິດມັນຕົ້ນຂອງປະຊາຊົນ, ລວມໄປເຖິງການສະໜອງແນວພັນ, ການຄ້ຳປະກັນລາຄາ ໂດຍນຳໃຊ້ນ້ຳ ແລະ ປຸ໋ຍເຄມີທີ່ຈຳເປັນເຂົ້າໃນການຜະລິດ, ລວມໄປເຖິງການຊອກຫາຕະຫຼາດຮອງຮັບ ເພື່ອແກ້ໄຂຄວາມທຸກຍາກຂອງພໍ່ແມ່ປະຊາຊົນໃຫ້ໄດ້ຕາມເປົ້າໝາຍ ແລະ ແຜນການທີ່ວາງໄວ້ນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມກັບຄະນະ ກໍໄດ້ລົງໄປຢ້ຽມຢາມທາງແຂວງເຊກອງ ກໍຄືເມືອງທ່າແຕງນັ້ນເອງ. ແລະ ທັງໝົດນີ້ ຂ້າພະເຈົ້າກໍຕ້ອງຂໍຂອບໃຈຂໍ້ມູນຂ່າວຄັ້ງນີ້ຈາກ ພອນ ບຸນອຸທິດ.